ມື້ນີ້ຂໍໃຫ້ເຮົາມາສຶກສາພະຄຳຂອງພະເຈົ້າພາຍໃຕ້ຫົວຂໍ້ຄວາມເລິກລັບແຫ່ງການອະໄພບາບ ແລະ ປັດສະຄາ. ໂດຍຜ່ານຫົວຂໍ້ນີ້ ຂໍໃຫ້ເຮົາມາໃຊ້ເວລາເພື່ອທຳຄວາມເຂົ້າໃຈເຖິງພະປະສົງຂອງພະເຈົ້ານຳກັນ. ສິ່ງສຳຄັນທີ່ສຸດໃນຊີວິດແຫ່ງຄວາມເຊື່ອຂອງພວກເຮົາແມ່ນສາຍພົວພັນລະຫວ່າງພະເຈົ້າ ແລະ ພວກເຮົາ. ບໍ່ແມ່ນບໍ? ເປັນຫຍັງພະຄຳພີຈຶ່ງກ່າວວ່າພວກເຮົາເປັນຄົນບາບ? ແລະ ເປັນຫຍັງພວກເຮົາຕ້ອງອະທິຖານຫາພະເຈົ້າຢູ່ຕະຫຼອດເວລາວ່າ, ໂອພະເຈົ້າ, ຂ້າພະອົງເປັນຄົນບາບ. ຂ້າພະອົງເປັນຄົນບາບ. ພວກເຮົາຕ້ອງຮູ້ຈັກສາຍພົວພັນລະຫວ່າງພະເຈົ້າ ແລະ ພວກເຮົາຜູ້ທີ່ເປັນມະນຸດ. ພວກເຮົາຈຳເປັນຕ້ອງຮູ້ວ່າພວກເຮົາມາຈາກໃສ ແລະ ຈະໄປໃສຫຼັງຈາກທີ່ອອກຈາກໂລກນີ້ໄປ. ຄົນທັງຫຼາຍໄດ້ເກີດມາໃນໂລກນີ້ ແລະ ມີຊີວິດຢູ່ 70 ຫຼື 80 ປີແລ້ວຕາຍໄປ. ນີ້ໝາຍຄວາມວ່າຊີວິດຂອງພວກເຮົາແມ່ນພຽງແຕ່ຢູ່ໃນໂລກນີ້ເທົ່ານັ້ນບໍ? ຫຼືພວກເຮົາເລີ່ມຕົ້ນຊີວິດຢູ່ໃນໂລກທີ່ນິລັນ, ອາໄສຢູ່ໃນໂລກນີ້ໃນຖານະຄົນຕ່າງດ້າວ, ແລ້ວຈຶ່ງກັບຄືນໄປສູ່ໂລກທີ່ນິລັນທີ່ເຄີຍຢູ່ມາກ່ອນບໍ? ຖ້າພວກເຮົາບໍ່ເຂົ້າໃຈກ່ຽວກັບເລື່ອງເຫຼົ່ານີ້, ພວກເຮົາກໍຈະຕັ້ງຄຸນຄ່າຜິດ ແລະ ຕັ້ງເປົ້າໝາຍທີ່ບໍ່ຖືກຕ້ອງໃນຊີວິດ. ສະນັ້ນ, ມື້ນີ້ຂໍໃຫ້ພວກເຮົາມາໃຊ້ເວລາເພື່ອທຳຄວາມເຂົ້າໃຈວ່າ ພວກເຮົາມາຈາກໃສ, ພວກເຮົາຈະໄປໃສຫຼັງຈາກດຳເນີນຊີວິດໃນໂລກນີ້, ແມ່ນໃຜທີ່ໃຫ້ພວກເຮົາຢູ່ໃນສະພາບເນື້ອໜັງ ແລະ ພວກເຮົາສາມາດມີຊີວິດຢູ່ດ້ວຍຮ່າງກາຍນີ້ພຽງແຕ່ສະຖານທີ່ນີ້ເທົ່ານັ້ນບໍ? ເລື່ອງສຳຄັນທັງໝົດເຫຼົ່ານີ້ຈຳເປັນຕ້ອງມີຄຳອະທິບາຍ ເພື່ອທີ່ພວກເຮົາຈະເຊື່ອໃນພະເຈົ້າ ແລະ ດຳເນີນຊີວິດແຫ່ງຄວາມເຊື່ອຢ່າງຖືກຕ້ອງ. ຂໍໃຫ້ເຮົາມາເບິ່ງຄຳສອນຂອງພະເຈົ້າໃນປະຖົມມະການບົດທີ 2 ຂໍ້ທີ 7. ແລ້ວພະເຈົ້າແຫ່ງຈັກກະວານກໍເອົາຂີ້ດິນແຕ່ພື້ນດິນມາປັ້ນເປັນຊາຍ. ພະອົງເປົ່າລົມຫັນໃຈໃສ່ຮູດັງຂອງຊາຍທີ່ຖືກປັ້ນຂຶ້ນມານັ້ນໃຫ້ມີຊີວິດ ແລະ ຮູບປັ້ນນັ້ນກໍໄດ້ເລີ່ມມີຊີວິດ. ໃນທີ່ນີ້, ພະຄຳພີກ່າວວ່າມະນຸດໄດ້ຖືກສ້າງຂຶ້ນຈາກຂີ້ຝຸ່ນດິນ. ຂີ້ຝຸ່ນດິນໝາຍເຖິງຮ່າງກາຍ. ລົມຫາຍໃຈແຫ່ງຊີວິດທີ່ພະເຈົ້າໄດ້ຊົງເປົ່າເຂົ້າທາງຮູດັງຂອງຜູ້ຊາຍໝາຍເຖິງຈິດວິນຍານ. ມະນຸດທຸກຄົນທີ່ອາໄສຢູ່ໃນໂລກນີ້ແມ່ນປະກອບມີຮ່າງກາຍ ແລະ ຈິດວິນຍານ. ຂໍໃຫ້ເຮົາມາເບິ່ງໃນປັນຍາຈານບົດທີ 12 ຂໍ້ທີ 7. ຮ່າງກາຍຂອງພວກເຮົາຈະກັບເປັນຂີ້ຝຸ່ນດິນອີກ ແລະ ລົມຫັນໃຈຂອງພວກເຮົາກໍຈະກັບຄືນໄປຫາພະເຈົ້າ ຜູ້ທີ່ໃຫ້ລົມຫັນໃຈແກ່ມະນຸດທຸກຄົນ. ໃນປະຖົມມະການບົດທີ 2 ພະເຈົ້າໄດ້ຊົງໃຊ້ຫຍັງສ້າງຮ່າງກາຍ? ຂີ້ຝຸ່ນດິນ. ພະຄຳພີກ່າວວ່າຮ່າງກາຍຈະກັບເປັນຂີ້ຝຸ່ນດິນອີກ. ຈິດວິນຍານທີ່ຢູ່ໃນຮ່າງກາຍຈະກັບຄືນໄປຫາພະເຈົ້າ ຜູ້ທີ່ໃຫ້ລົມຫັນໃຈແກ່ພວກເຮົາ. ບັນດາທ່ານ, ເມື່ອພວກທ່ານເອົາໃຈໃສ່ກັບຄຳວ່າກັບຄືນ, ພວກທ່ານຈະສາມາດຄົ້ນພົບຄວາມຈິງທີ່ສຳຄັນຫຼາຍຂອງພະເຈົ້າໄດ້. ສົມມຸດວ່າຂ້າພະເຈົ້າມາທີ່ນີ້ຈາກເຮືອນຂອງຂ້າພະເຈົ້າ. ແຕ່ຈະເປັນແນວໃດຖ້າຂ້າພະເຈົ້າໄປບ່ອນອື່ນຫຼັງຈາກນີ້? ຂ້າພະເຈົ້າຈະສາມາດໃຊ້ຄຳວ່າກັບຄືນໄດ້ບໍ່? ກັບຄືນໝາຍເຖິງກັບໄປສະຖານທີ່ເດີມ. ບໍ່ແມ່ນບໍ? ໃນທີ່ນີ້ພະຄຳພີກ່າວວ່າຮ່າງກາຍຈະກັບເປັນຂີ້ຝຸ່ນດິນອີກ ແລະ ຈິດວິນຍານຂອງພວກເຮົາຈະກັບຄືນໄປໃສ? ກັບຄືນໄປຫາພະເຈົ້າ. ພະເຈົ້າຊົງສະຖິດຢູ່ໃສ? ຢູ່ໃນສະຫວັນ. ແລ້ວຈິດວິນຍານຂອງພວກເຮົາຈະກັບຄືນໄປໃສ? ຈິດວິນຍານຂອງພວກເຮົາຈະກັບຄືນໄປສູ່ສະຫວັນ. ແລ້ວຈິດວິນຍານຂອງພວກເຮົາດຳລົງຢູ່ໃສກ່ອນມາສູ່ໂລກນີ້? ໃນສະຫວັນ. ຈິດວິນຍານຂອງພວກເຮົາມາຈາກສະຫວັນ ແລະ ກັບຄືນໄປສະຫວັນ. ໄດ້ມີບັນທຶກໄວ້ໃນປັນຍາຈານບົດທີ 12 ວ່າ ຂີ້ຝຸ່ນດິນໝາຍເຖິງຮ່າງກາຍຂອງພວກເຮົາຈະກັບຄືນໄປສູ່ພື້ນດິນ ແລະ ຈິດວິນຍານທີ່ຢູ່ໃນຮ່າງກາຍຂອງພວກເຮົາຈະກັບຄືນໄປຫາພະເຈົ້າ. ດັ່ງນັ້ນ, ເມື່ອຜູ້ຄົນເສຍຊີວິດ, ພວກເຮົາຈຶ່ງເວົ້າວ່າພວກເຂົາກັບບ້ານເກົ່າແລ້ວ, ບໍ່ແມ່ນບໍ? ກັບຄືນໝາຍເຖິງກັບຄືນໄປສູ່ບ່ອນທີ່ຈາກມາ. ຖ້າຢ່າງນັ້ນ, ພວກເຮົາຢູ່ໃນສະຫວັນກັບພະເຈົ້າກ່ອນລົງມາສູ່ໂລກນີ້ບໍ? ພວກເຮົາແມ່ນທູດສະຫວັນຄືຈິດວິນຍານບໍ? ຂໍໃຫ້ເຮົາມາສຶກສາເພີ່ມເຕີມກ່ຽວກັບເລື່ອງນີ້ ໂດຍເບິ່ງໃນສຸພາສິດບົດທີ 8 ຂໍ້ທີ 22. ພະຜູ້ເປັນເຈົ້າສ້າງເຮົາກ່ອນສິ່ງທັງໝົດເປັນກິດຈະການທຳອິດດົນນານມາແລ້ວ. ໃນທີ່ນີ້ເຮົາໝາຍເຖິງກະສັດໂຊໂລໂມນຜູ້ທີ່ຂຽນປຶ້ມສຸພາສິດ. ກະສັດໂຊໂລໂມນແມ່ນກະສັດອົງທີສາມຂອງອິດສະຣາເອນ. ເຖິງຢ່າງໃດກໍຕາມ, ໂຊໂລໂມນໄດ້ກ່າວວ່າ ພະຜູ້ເປັນເຈົ້າໄດ້ສ້າງລາວກ່ອນການເນລະມິດສ້າງໂລກ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 23. ເຮົາໄດ້ຖືກສ້າງມາແຕ່ປະຖົມມະການທີທຳອິດ ກ່ອນໂລກຖືກສ້າງຂຶ້ນມາພຸ້ນ. ເຮົາໄດ້ເກີດມາກ່ອນມະຫາສະໝຸດ ຄາວທີ່ຍັງບໍ່ທັນມີບໍ່ນ້ຳພູທັງຫຼາຍພຸ້ນ. ກ່ອນພະເຈົ້າໄດ້ຊົງສ້າງສະຫວັນ ແລະ ແຜ່ນດິນໂລກໃນຕອນທຳອິດ, ກ່ອນພະອົງໄດ້ຊົງສ້າງແຜ່ນດິນໂລກ, ເນີນພູ ແລະ ພູເຂົາ, ໂຊໂລໂມນຢູ່ໃສ? ລາວເວົ້າວ່າລາວໄດ້ເກີດມາກ່ອນແລ້ວ. ຖ້າຢ່າງນັ້ນ, ລາວໄດ້ເກີດມາເປັນຈິດວິນຍານ ຫຼື ຮ່າງກາຍບໍ? ເປັນໄປບໍ່ໄດ້ທີ່ຈະເກີດມາເປັນຮ່າງກາຍ. ກ່ອນການເນລະມິດສ້າງສະຫວັນ ແລະ ແຜ່ນດິນໂລກນີ້, ໂຊໂລໂມນໄດ້ເກີດມາກ່ອນແລ້ວ. ຖ້າຢ່າງນັ້ນ, ລາວໄດ້ເກີດຢູ່ໃສ? ລາວບໍ່ໄດ້ເວົ້າກ່ຽວກັບແຜ່ນດິນໂລກນີ້, ແຕ່ກ່ຽວກັບສະຫວັນ. ລາວກຳລັງພິຍານວ່າລາວໄດ້ເກີດໃນສະຫວັນ. ຂໍໃຫ້ເຮົາມາເບິ່ງໃນຂໍ້ທີ 26. ກ່ອນພະເຈົ້າໄດ້ສ້າງແຜ່ນດິນໂລກມາ, ທົ່ງໄຮ່ທົ່ງນາແມ່ນແຕ່ດິນກຳທຳອິດພຸ້ນ. ໄດ້ມີບັນທຶກໄວ້ວ່າ ໂຊໂລໂມນໄດ້ເກີດມາກ່ອນທີ່ພະເຈົ້າໄດ້ຊົງເນລະມິດສ້າງດິນກຳທຳອິດ. ກະສັດໂຊໂລໂມນໄດ້ເກີດມາໃນໂລກນີ້ປະມານ 3000 ປີກ່ອນ. ເຖິງຢ່າງໃດກໍຕາມ, ໂລກນີ້ມີອາຍຸຈັກປີ? ຜູ້ຄົນເວົ້າວ່າ 4500 ລ້ານປີ. ໝາຍຄວາມວ່າໂຊໂລໂມນໄດ້ເກີດມາເມື່ອ 4500 ລ້ານປີກ່ອນ. ນັ້ນເປັນໄປບໍ່ໄດ້ຈາກມຸມມອງຝ່າຍຮ່າງກາຍ. ຖ້າຢ່າງນັ້ນ, ໝາຍຄວາມວ່າຫຍັງ? ໝາຍຄວາມວ່າລາວໄດ້ເກີດມາເປັນຈິດວິນຍານທີ່ສາມາດມີຊີວິດຢູ່ໃນສະຫວັນ. ຂໍໃຫ້ເຮົາມາເບິ່ງໃນໂຢບບົດທີ 38 ຂໍ້ທີ 1. ແລ້ວພະຜູ້ເປັນເຈົ້າກໍໄດ້ຕອບໂຢບອອກມາຈາກລົມພາຍຸ. ເຈົ້າຄືໃຜທີ່ກ້າຖາມເຖິງສະຕິປັນຍາຂອງເຮົາດ້ວຍຄວາມໂງ່ ແລະ ຄຳເວົ້າ ແລະ ໂອໄຫຼຂອງເຈົ້າ? ບັດນີ້ຈົ່ງລຸກຢືນຂຶ້ນດັ່ງລູກຜູ້ຊາຍຜູ້ໜຶ່ງ ແລະ ຕອບຄຳທີ່ເຮົາຈະຖາມເຈົ້າເບິ່ງດູ. ເມື່ອເຮົາສ້າງຈັກກະວານນັ້ນ ເຈົ້າຢູ່ບ່ອນນັ້ນບໍ? ໃນທີ່ນີ້ເຮົາໝາຍເຖິງໃຜ? ໝາຍເຖິງພະເຈົ້າ. ພະເຈົ້າຊົງກຳລັງຖາມວ່າ ເມື່ອເຮົາສ້າງຈັກກະວານນັ້ນ ເຈົ້າຢູ່ບ່ອນນັ້ນບໍ? ຖ້າເຈົ້າຮູ້ຫຼວງຫຼາຍ ຈົ່ງບອກເຮົາມາເບິ່ງ. ພະເຈົ້າໄດ້ຊົງຖາມໂຢບວ່າ ເຈົ້າຢູ່ໃສເມື່ອເລີ່ມຕົ້ນການເນລະມິດສ້າງ? ຖ້າເຈົ້າຮູ້ຫຼວງຫຼາຍ ຈົ່ງບອກເຮົາມາເບິ່ງ. ໂຢບໄດ້ອາໄສຢູ່ໃນໂລກນີ້ເມື່ອ 3500 ປີກ່ອນ. ເຖິງຢ່າງໃດກໍຕາມ, ພະເຈົ້າຊົງກຳລັງເຕືອນຄວາມຈຳລາວວ່າ ລາວໄດ້ດຳລົງຢູ່ກ່ອນແລ້ວເມື່ອ 4500 ລ້ານປີ. ຂໍໃຫ້ມາສືບຕໍ່ໃນຂໍ້ທີ 21. ເຮົາແນ່ໃຈວ່າໄດ້ ເພາະເຈົ້າເປັນແນວໃດ? ເພາະເຈົ້າເຖົ້າແກ່ອາວຸໂສ ແລະ ໄດ້ຢູ່ທີ່ນັ້ນເອງເມື່ອໂລກນີ້ຖືກສ້າງຂຶ້ນ. ພະເຈົ້າໄດ້ຊົງຖາມແກ່ໂຢບວ່າ ເມື່ອເຮົາສ້າງຈັກກະວານນັ້ນ ເຈົ້າຢູ່ບ່ອນນັ້ນບໍ? ຖ້າເຈົ້າຮູ້ຫຼວງຫຼາຍ ຈົ່ງບອກເຮົາມາເບິ່ງ, ແຕ່ໂຢບບໍ່ສາມາດຕອບຄຳຖາມນັ້ນໄດ້. ດັ່ງນັ້ນ ພະເຈົ້າຈຶ່ງຊົງໃຫ້ຄຳຕອບແກ່ລາວວ່າ ເຈົ້າເຖົ້າແກ່ອາວຸໂສ ແລະ ໄດ້ຢູ່ທີ່ນັ້ນເອງເມື່ອໂລກນີ້ຖືກສ້າງຂຶ້ນ. ນັ້ນແມ່ນກ່ອນການເນລະມິດສ້າງແຜ່ນດິນໂລກ. ຖ້າຢ່າງນັ້ນ, ໂຢບໄດ້ເກີດຢູ່ໃສ? ໃນສະຫວັນບໍ່ແມ່ນບໍ? ໃນສະພາບໃດ? ໃນສະພາບຂອງຈິດວິນຍານ. ລາວໄດ້ເກີດເປັນທູດສະຫວັນ. ຖ້າຢ່າງນັ້ນ, ມີແຕ່ໂຢບ ແລະ ໂຊໂລໂມນເທົ່ານັ້ນບໍທີ່ເກີດຢູ່ໃນອານາຈັກສະຫວັນ ໃນຂະນະທີ່ທຸກຄົນເກີດຢູ່ໃນໂລກນີ້? ພວກທ່ານກໍຄິດຄືກັນບໍ? ພະຄຳພີສະແດງໃຫ້ເຫັນວ່າກໍລະນີຂອງໂຢບ ແລະ ໂຊໂລໂມນເປັນຕົວຢ່າງໃຫ້ແກ່ມະນຸດຊາດທຸກຄົນ ເພື່ອໃຫ້ພວກເຂົາສາມາດເຂົ້າໃຈວ່າພວກເຂົາເກີດຢູ່ໃສກ່ອນມາສູ່ໂລກນີ້. ແລ້ວເປັນຫຍັງພວກເຂົາຈຶ່ງຢູ່ທີ່ນີ້? ພວກເຂົາຢາກໄປສະຫວັນຫຼາຍສ່ຳໃດ? ມີຊີວິດນິລັນ, ພະພອນ, ຄວາມສຸກ ແລະ ຄວາມຊົມຊື່ນຍິນດີຢ່າງເຕັມລົ້ນ. ພະຄຳພີກ່າວວ່າ ພະເຈົ້າຈະຊົງເນລະມິດສ້າງຄວາມຊົມຊື່ນຍິນດີທຸກໆມື້ໃນສະຫວັນ. ແລ້ວເປັນຫຍັງກະສັດໂຊໂລມົນ ແລະ ໂຢບຈຶ່ງມາສູ່ໂລກນີ້ທີ່ເຕັມດ້ວຍຄວາມເຈັບປວດ ແລະ ຄວາມທຸກທໍລະມານ, ແທນທີ່ຈະຢູ່ໃນສະຫວັນຕະຫຼອດໄປ? ຕ້ອງມີເຫດຜົນສຳລັບທຸກສິ່ງ. ພວກເຮົາບໍ່ໄດ້ດຳເນີນຊີວິດໃນໂລກນີ້ ຢູ່ໃນຮ່າງກາຍນີ້ໂດຍທີ່ບໍ່ມີເຫດຜົນ. ນີ້ບໍ່ໄດ້ໝາຍເຖິງພວກເຂົາເທົ່ານັ້ນ, ພວກເຮົາກໍເຊັ່ນດຽວກັນ. ເປັນຫຍັງພວກເຮົາຕ້ອງດຳລົງຊີວິດຢູ່ໃນໂລກນີ້? ຕ້ອງມີເຫດຜົນທີ່ພວກເຮົາຕ້ອງດຳເນີນຊີວິດໃນຄວາມເຈັບປວດ, ຄວາມທຸກທໍລະມານ ແລະ ຄວາມກັງວົນ. ພະເຢຊູໄດ້ຊົງສະເດັດມາສູ່ໂລກນີ້ພ້ອມກັບຄຳຕອບຂອງຄຳຖາມນີ້. ຂໍໃຫ້ເຮົາມາເບິ່ງໃນລູກາບົດທີ 19, ລູກາບົດທີ 19 ຂໍ້ທີ 10. ບຸດມະນຸດໄດ້ມາເພື່ອຊອກຫາ ແລະ ໂຜດເອົາຄົນທີ່ເສຍໄປໃຫ້ພົ້ນ. ພະເຢຊູຊົງສະເດັດມາສູ່ໂລກນີ້ເພື່ອຊອກຫາຄົນທີ່ເສຍໄປ ແລະ ໂຜດຊ່ວຍພວກເຂົາໃຫ້ພົ້ນ. ນີ້ແມ່ນພະປະສົງໃນການສະເດັດມາຂອງພະອົງ. ໃນທີ່ນີ້ພະເຢຊູໄດ້ຊົງກ່າວວ່າພວກເຮົາແມ່ນຄົນທີ່ເສຍໄປ. ແລ້ວພວກເຮົາເຄີຍຢູ່ໃສກ່ອນທີ່ໄດ້ເສຍໄປ? ພວກເຮົາຢູ່ໃນສະຫວັນ. ເຖິງຢ່າງໃດກໍຕາມ, ພວກເຮົາໄດ້ເສຍໄປຈາກສະຫວັນ ແລະ ກຳລັງພະເນຈອນຢູ່ໂລກນີ້. ນັ້ນແມ່ນເຫດຜົນທີ່ພະເຢຊູໄດ້ຊົງກ່າວວ່າພວກເຮົາແມ່ນຄົນທີ່ເສຍໄປ. ພະອົງຊົງກ່າວວ່າພະອົງຊົງສະເດັດມາເພື່ອຊອກຫາ ແລະ ໂຜດເອົາຄົນທີ່ເສຍໄປໃຫ້ພົ້ນ. ແລ້ວເປັນຫຍັງພວກເຮົາຈຶ່ງເສຍໄປ? ຂໍໃຫ້ເຮົາມາຊອກຫາຄຳຕອບໂດຍໄປເບິ່ງໃນມັດທາຍບົດທີ 9. ມີຄຳຕອບສຳລັບທຸກໆຄຳຖາມຢູ່ໃນພະຄຳພີ. ມັດທາຍບົດທີ 9 ຂໍ້ທີ 13. ຈົ່ງໄປຄົ້ນເບິ່ງເລື່ອງນີ້ໝາຍເຖິງຫຍັງ, ຕາມທີ່ພະຄຳພີມີກ່າວວ່າ, ເຮົາປະສົງຄວາມເມດຕາ, ແຕ່ບໍ່ແມ່ນເຄື່ອງບູຊາ. ເຮົາ, ໃນທີ່ນີ້, ເຮົາໝາຍເຖິງພະເຢຊູ, ບໍ່ໄດ້ມາເພື່ອເອີ້ນເອົາຄົນໜ້ານັບຖື, ແຕ່ເອົາໃຜ? ເອົາຄົນນອກສັງຄົມ. ເມື່ອພວກທ່ານອ່ານພະຄຳພີພ້ອມກັບຂໍ້ພະຄຳທີ່ເປັນຄູ່ກັນ, ຈະສາມາດພົບຄຳຕອບທີ່ສຳຄັນຫຼາຍໄດ້. ເປັນຫຍັງພວກເຮົາຈຶ່ງເສຍໄປ? ພວກເຮົາເສຍໄປຍ້ອນພວກເຮົາໄດ້ເຮັດບາບໃນສະຫວັນ, ພວກເຮົາຈຶ່ງຖືກຖິ້ມລົງມາສູ່ໂລກນີ້ຍ້ອນພວກເຮົາໄດ້ເຮັດບາບ. ນັ້ນແມ່ນເຫດຜົນທີ່ພະເຢຊູໄດ້ຊົງກ່າວວ່າ, ເພື່ອຊອກຫາຄົນທີ່ເສຍໄປ, ໂດຍກ່າວກ່ຽວກັບພະປະສົງໃນການສະເດັດມາຂອງພະອົງ. ໃນຂໍ້ພະຄຳອື່ນ, ພະອົງໄດ້ຊົງກ່າວວ່າ, ເພື່ອເອີ້ນເອົາຄົນບາບ. ບັນດາທ່ານ, ເອີ້ນ ແລະ ຊອກຫາ ຄືກັນບໍ່ແມ່ນບໍ? ເມື່ອພວກທ່ານຢາກຊອກຫາຄິມຈິບຊານິມ, ພວກທ່ານຈະເອີ້ນລາວວ່າຄິມຈິບຊານິມບໍ່ແມ່ນບໍ? ເອີ້ນ ແລະ ຊອກຫາມີຄວາມໝາຍຄືກັນ. ສະນັ້ນ, ພະເຢຊູຊົງສະເດັດມາສູ່ໂລກນີ້ເພື່ອຊອກຫາຄົນບາບ. ພະຄຳພີສັ່ງສອນພວກເຮົາວ່າ ມະນຸດທຸກຄົນເປັນຈິດວິນຍານຄືທູດສະຫວັນ, ຜູ້ທີ່ໄດ້ເຮັດບາບໃນສະຫວັນ ແລະ ຖືກຖິ້ມລົງມາສູ່ໂລກນີ້. ບາງຄົນເວົ້າວ່າ, ຂ້ອຍບໍ່ເຄີຍທຳຮ້າຍໃຜໃນຊີວິດຂອງຂ້ອຍ. ຂ້ອຍບໍ່ເຄີຍເຮັດສິ່ງທີ່ບໍ່ດີເລີຍ. ເຖິງຢ່າງໃດກໍຕາມ, ບໍ່ວ່າເມື່ອໃດກໍຕາມທີ່ຂ້ອຍໄປຄຣິສຕະຈັກ, ພວກເຂົາຈະເວົ້າວ່າ ພວກເຮົາເປັນຄົນບາບ. ນັ້ນແມ່ນເຫດຜົນທີ່ຂ້ອຍບໍ່ຢາກໄປຄຣິສຕະຈັກ. ຄວາມບາບທີ່ພວກເຮົາກຳລັງກ່າວເຖິງແມ່ນຄວາມບາບດັ້ງເດີມທີ່ພວກເຮົາໄດ້ເຮັດໃນສະຫວັນ. ພະເຈົ້າຊົງກຳລັງສັ່ງສອນພວກເຮົາໂດຍຜ່ານພະຄຳພີວ່າ ພວກເຮົາຕ້ອງກັບໃຈເຊົາເຮັດບາບຢ່າງແທ້ຈິງ. ຂໍໃຫ້ເຮົາໄປເບິ່ງໃນ 1 ໂຢຮັນບົດທີ 1 ຂໍ້ທີ 8. ຖ້າພວກເຮົາເວົ້າວ່າພວກເຮົາບໍ່ມີບາບ, ພວກເຮົາກໍຫຼອກລວງຕົນເອງ ແລະ ພວກເຮົາກໍບໍ່ມີຄວາມຈິງໃນຈິດໃຈ. ແຕ່ຖ້າພວກເຮົາສາລະພາບການບາບຂອງພວກເຮົາຕໍ່ພະເຈົ້າ, ພະອົງຈະຮັກສາຄຳສັນຍາຂອງພະອົງ ແລະ ເຮັດໃນສິ່ງທີ່ຖືກຕ້ອງຄື ອະໄພການບາບຂອງພວກເຮົາ ແລະ ຊຳຮະພວກເຮົາຈາກການກະທຳຊົ່ວທັງສິ້ນ. ຖ້າພວກເຮົາເວົ້າວ່າພວກເຮົາບໍ່ໄດ້ເຮັດບາບ, ກໍເທົ່າກັບວ່າພວກເຮົາເຮັດໃຫ້ພະເຈົ້າເປັນຜູ້ຕົວະ ແລະ ພະຄຳຂອງພະອົງກໍບໍ່ຢູ່ໃນພວກເຮົາ. ຖ້າພວກເຮົາເວົ້າວ່າພວກເຮົາບໍ່ມີບາບ, ນັ້ນເປັນການເຮັດໃຫ້ພະເຈົ້າເປັນຜູ້ເວົ້າຕົວະ. ໝາຍຄວາມວ່າມະນຸດ 7,000 ລ້ານຄົນທີ່ອາໄສຢູ່ໃນໂລກນີ້ ແມ່ນວິນຍານທີ່ໄດ້ເຮັດບາບໃນສະຫວັນ ຄືທູດສະຫວັນທີ່ໄດ້ເຮັດບາບໃນສະຫວັນ. ພະເຢຊູຊົງສະເດັດມາສູ່ໂລກນີ້ ເພື່ອນຳພາຈິດວິນຍານທີ່ໄດ້ເຮັດບາບໃຫ້ກັບໃຈເຊົາເຮັດບາບ. ເພື່ອທີ່ພະອົງຈະຊົງຊອກຫາຄົນທີ່ເສຍໄປ, ພະອົງໄດ້ຊົງດຳເນີນຊີວິດໃນຄວາມທຸກທໍລະມານ ແລະ ຕາຍເທິງໄມ້ກາງແຂນເພື່ອຄວາມບາບຂອງພວກເຮົາ. ພວກເຮົາຕ້ອງຮູ້ຢ່າງຊັດເຈນວ່າເປັນຫຍັງພວກເຮົາຈຶ່ງຢູ່ທີ່ນີ້ໃນໂລກນີ້ ແລະ ຍັງຕ້ອງຮູ້ເຫດຜົນວ່າເປັນຫຍັງມະນຸດຊາດທຸກຄົນຈຶ່ງຕ້ອງເຊື່ອໃນພະເຈົ້າ. ທ່ານຄິດວ່າທ່ານໄດ້ເກີດມາໃນໂລກນີ້ພຽງແຕ່ກິນ, ເຖົ້າແກ່, ເປັນພະຍາດ, ຕາຍ ແລະ ໝົດເທົ່ານັ້ນບໍ? ບັນດາທ່ານ, ນັ້ນບໍ່ແມ່ນຄວາມຈິງ. ພະເຈົ້າໄດ້ຊົງສັ່ງສອນພວກເຮົາເຖິງບາງສິ່ງທີ່ພວກເຮົາຍັງບໍ່ຮູ້ຈັກ. ພວກເຮົາຕ້ອງກັບໃຈຈາກບາບທັງໝົດ, ເຊິ່ງເປັນສິ່ງທີ່ພະເຈົ້າຊົງຢາກໃຫ້ພວກເຮົາເຮັດ ແລະ ກັບຄືນບ້ານເມືອງແຫ່ງສະຫວັນທີ່ໄດ້ຈາກມາ. ພະເຈົ້າຊົງສະເດັດມາສູ່ໂລກນີ້ເພື່ອຊ່ວຍຄົນບາບໃຫ້ພົ້ນ. ບາບຂອງພວກເຮົາບໍ່ແມ່ນບາບທີ່ເຮັດໃນໂລກນີ້, ແຕ່ແມ່ນບາບທີ່ໄດ້ເຮັດໃນສະຫວັນ. ຖ້າຢ່າງນັ້ນ, ບາບປະເພດໃດທີ່ພວກເຮົາໄດ້ເຮັດໃນສະຫວັນຈຶ່ງເຮັດໃຫ້ຖືກຖິ້ມລົງມາສູ່ໂລກນີ້? ຂໍໃຫ້ໄປເບິ່ງໃນໂລມບົດທີ 6 ຂໍ້ທີ 23. ດ້ວຍວ່າຄ່າຈ້າງຂອງບາບຄືຄວາມຕາຍ. ບັນດາທ່ານ, ຢູ່ໃນໂລກນີ້ກໍມີອາດຊະຍາກຳຫຼາຍຮູບແບບເຊັ່ນກັນ. ມີອາດຊະຍາກຳທີ່ເລັກນ້ອຍ, ການລະເມີດກົດຈະລາຈອນ, ການຄາດຕະກຳ ແລະ ອື່ນໆ. ມີຢ່າງຫຼວງຫຼາຍ. ເຖິງຢ່າງໃດກໍຕາມ, ບາບທີ່ພວກເຮົາໄດ້ເຮັດໃນສະຫວັນ ເຮັດໃຫ້ພວກເຮົາໄດ້ຮັບໂທດປະຫານຊີວິດ. ພະຄຳພີໄດ້ກ່າວວ່າຄ່າຈ້າງຂອງບາບຄືຄວາມຕາຍ. ພວກເຮົາລົງໂທດປະຫານຊີວິດແກ່ຜູ້ທີ່ກະທຳຄວາມຜິດທີ່ເລັກນ້ອຍບໍ? ຄວາມບາບຂອງພວກເຮົາແມ່ນຮ້າຍແຮງຫຼາຍ, ເຊິ່ງສົມຄວນໄດ້ຮັບໂທດປະຫານຊີວິດ. ພວກເຮົາຄວນຮູ້ຈັກວ່າພວກເຮົາໄດ້ເຮັດບາບທີ່ຍິ່ງໃຫຍ່ໃນສະຫວັນ ແລະ ຖືກຂັບໄລ່ມາສູ່ໂລກນີ້ ໃຫ້ໃຊ້ຊີວິດຂອງຄົນບາບ ເພື່ອເປັນການລົງໂທດສຳລັບຄວາມບາບຂອງພວກເຮົາ. ຖ້າພວກເຮົາປຽບທຽບສະຖານະການຂອງພວກເຮົາກັບລະບົບກົດໝາຍອາຍາ, ພວກເຮົາຕ້ອງໄດ້ຮັບໂທດປະຫານຊີວິດ. ພວກເຮົາໄດ້ເຮັດບາບທີ່ສົມຄວນໄດ້ຮັບໂທດປະຫານຊີວິດ. ຫຼາຍຄັ້ງພວກເຮົາໄດ້ໃຊ້ສຳນວນວ່າ ພວກເຮົາເປັນຄົນບາບທີ່ສົມຄວນຕ້ອງຕາຍ. ເຖິງຢ່າງໃດກໍຕາມ, ພວກເຮົາບໍ່ໄດ້ຮູ້ຈັກເຖິງຄວາມຈິງ ແລະ ດຳເນີນຊີວິດປະຈຳວັນຂອງພວກເຮົາ. ນັ້ນແມ່ນເຫດຜົນທີ່ພວກເຮົາຈອງຫອງ, ທະນົງຕົວ ແລະ ອວດກ່ຽວກັບຕົນເອງຕໍ່ໜ້າພະເຈົ້າ. ມະນຸດຊາດທຸກຄົນກຳລັງດຳເນີນຊີວິດເຊັ່ນນັ້ນ. ບັນດາທ່ານ, ເຫດຜົນທີ່ພວກເຮົາຢູ່ທີ່ນີ້ແມ່ນເພື່ອກັບໃຈຈາກບາບຂອງພວກເຮົາ. ພະເຈົ້າໄດ້ຊົງເລື່ອນການປະຫານຊີວິດໃຫ້ແກ່ພວກເຮົາ. ນັ້ນແມ່ນ 70 ຫຼື 80 ປີຂອງຊີວິດໃນໂລກນີ້. ພະເຈົ້າໄດ້ຊົງໃຫ້ເວລາແຫ່ງການກັບໃຈແກ່ພວກເຮົາ. ແຕ່ຜູ້ຄົນໄດ້ກະທຳການຝ່າຝືນພະບັນຍັດແທນ. ນັ້ນແມ່ນເຫດຜົນທີ່ພະເຈົ້າຈະຊົງມອບການພິພາກສາສຸດທ້າຍໃຫ້ແກ່ພວກເຂົາໃນທ້າຍສຸດ. ພວກເຮົາເອີ້ນມື້ນັ້ນວ່າມື້ແຫ່ງການພິພາກສາ. ຂໍໃຫ້ມາເບິ່ງໃນຂໍ້ທີ 23 ອີກເທື່ອໜຶ່ງ. ດ້ວຍວ່າຄ່າຈ້າງຂອງບາບຄືຄວາມຕາຍ, ແຕ່ຂອງປະທານໃຫ້ທີ່ບໍ່ຄິດຄ່າຈາກພະເຈົ້າຄືຊີວິດອັນຕະຫຼອດໄປເປັນນິດໃນພະເຢຊູຄຣິດເຈົ້າຂອງພວກເຮົາ. ພວກເຮົາເປັນຄົນບາບທີ່ສົມຄວນໄດ້ຮັບໂທດປະຫານຊີວິດ. ເຖິງຢ່າງໃດກໍຕາມ, ພະເຈົ້າໄດ້ຊົງໃຫ້ອະໄພບາບທັງໝົດຂອງພວກເຮົາ. ພວກເຮົາຄວນຮັບພະເມດຕາຂອງພະເຈົ້າທີ່ໄດ້ຊົງນຳພາພວກເຮົາມາສູ່ຊີວິດນິລັນ. ເພື່ອທີ່ພວກເຮົາຈະໄດ້ຮັບພະເມດຕາເຊັ່ນນັ້ນ, ພວກເຮົາຄວນເຂົ້າຮ່ວມໃນພະສັນຍາຂອງພະເຈົ້າ. ໂທດປະຫານຊີວິດຖືກມອບໃຫ້ແກ່ຄົນທີ່ໄດ້ເຮັດບາບຮ້າຍແຮງ ແລະ ຜູ້ທີ່ບໍ່ສາມາດດຳເນີນຊີວິດໃນສັງຄົມໄດ້ອີກຕໍ່ໄປ. ບໍ່ແມ່ນບໍ? ພວກເຮົາທຸກຄົນແມ່ນທູດສະຫວັນທີ່ໄດ້ເຮັດບາບຮ້າຍແຮງ ແລະ ບໍ່ໄດ້ຮັບອະໄພບາບໃນສະຫວັນ ແລະ ຖືກຂັບໄລ່ອອກຈາກສະຫວັນມາສູ່ໂລກນີ້. ເຖິງຢ່າງໃດກໍຕາມ, ພະເຈົ້າບໍ່ໄດ້ຊົງປະຕິເສດພວກເຮົາ. ພະອົງໄດ້ຊົງເບິ່ງພວກເຮົາເປັນດັ່ງລູກຊາຍ ແລະ ລູກສາວຂອງພະອົງ ແລະ ໃຫ້ພວກເຮົາໄດ້ຮັບໂອກາດທີ່ຈະກັບໃຈຈາກຄວາມບາບ ແລະ ຮັບຄວາມພົ້ນ. ພວກເຮົາຕ້ອງບໍ່ປະຖິ້ມໂອກາດທີ່ລ້ຳຄ່າເຊັ່ນນີ້ໄປ. ພວກເຮົາຄວນດຳເນີນຊີວິດແຫ່ງການກັບໃຈຕາມພະປະສົງຂອງພະເຈົ້າ. ນັ້ນແມ່ນວິທີດຽວສຳລັບມະນຸດຊາດທຸກຄົນທີ່ຈະກັບຄືນສູ່ອານາຈັກສະຫວັນ. ຂໍໃຫ້ເຮົາມາເບິ່ງໃນເອເຟໂຊບົດທີ 1 ຂໍ້ທີ 7 ດ້ວຍວ່າໂດຍຄວາມຕາຍຂອງພະຄຣິດເປັນເຄື່ອງບູຊານັ້ນ, ພະເຈົ້າໄດ້ປົດປ່ອຍພວກເຮົາໃຫ້ເປັນອິດສະຫຼະ, ໝາຍຄວາມວ່າການບາບຂອງພວກເຮົາໄດ້ຮັບອະໄພ. ພະຄຸນອັນປະເສີດຂອງພະເຈົ້າຍິ່ງໃຫຍ່ແທ້. ມີພຽງແຕ່ວິທີດຽວທີ່ຈະກັບຄືນໄປສູ່ອານາຈັກສະຫວັນ. ນັ້ນແມ່ນຄວາມບາບຂອງພວກເຮົາໄດ້ຮັບອະໄພ. ພະຄຳພີໄດ້ອະທິບາຍວ່າເປັນການອະໄພບາບ. ບໍ່ມີໃຜສາມາດເຂົ້າອານາຈັກສະຫວັນໄດ້ຖ້າບໍ່ໄດ້ຮັບການອະໄພບາບ. ບໍ່ກ່ຽວວ່າພວກເຂົາເປັນຄົນມີປັນຍາຫຼາຍສ່ຳໃດ, ບໍ່ກ່ຽວວ່າພວກເຂົາມາຈາກຄອບຄົວທີ່ດີຫຼາຍສ່ຳໃດ, ບໍ່ກ່ຽວວ່າມີຊື່ສຽງຫຼາຍສ່ຳໃດ, ບໍ່ກ່ຽວວ່າຮັ່ງມີຫຼາຍສ່ຳໃດ, ບໍ່ມີໃຜສາມາດເຂົ້າອານາຈັກສະຫວັນໄດ້ດ້ວຍສິ່ງຂອງຝ່າຍໂລກ. ພວກເຮົາສາມາດກັບຄືນສະຫວັນໄດ້ພຽງແຕ່ເມື່ອພວກເຮົາຮັບການອະໄພບາບທີ່ໄດ້ເຮັດໃນສະຫວັນເທົ່ານັ້ນ. ພວກເຮົາສາມາດເຫັນວິທີທີ່ຈະຮັບການອະໄພບາບໄດ້ໃນເອເຟໂຊບົດທີ 1 ຂໍ້ທີ 7. ໃນພະອົງນັ້ນພວກເຮົາໄດ້ຮັບການໄຖ່ໃຫ້ພົ້ນດ້ວຍຫຍັງ? ດ້ວຍພະໂລຫິດຂອງພະອົງ, ດ້ວຍພະໂລຫິດຂອງພະເຢຊູ ພວກເຮົາຈຶ່ງໄດ້ຮັບການໄຖ່ໃຫ້ພົ້ນ, ຄືໄດ້ຮັບການອະໄພການຫຼົງຜິດຂອງເຮົາ ໂດຍພະກະລຸນາອັນອຸດົມຂອງພະອົງ, ເຊິ່ງໄດ້ຊົງປະທານແກ່ພວກເຮົາຢ່າງລົ້ນເຫຼືອ. ພວກເຮົາສາມາດຮັບການອະໄພບາບໄດ້ພຽງແຕ່ໂດຍຜ່ານພະໂລຫິດຂອງພະເຢຊູ. ນີ້ແມ່ນວິທີດຽວເທົ່ານັ້ນ, ບໍ່ມີວິທີອື່ນຍົກເວັ້ນພະສັນຍານີ້. ຂໍໃຫ້ມາຊອກຫາວ່າໂດຍຜ່ານພິທີໃດທີ່ພະເຢຊູຊົງອະນຸຍາດໃຫ້ພວກເຮົາຮັບພະໂລຫິດຂອງພະອົງ ເພື່ອທີ່ພວກເຮົາຈະສາມາດຮັບການອະໄພບາບໄດ້. ຂໍໃຫ້ມາເບິ່ງໃນມັດທາຍບົດທີ 26 ຂໍ້ທີ 17. ໃນມື້ທີໜຶ່ງຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຜູ້ຂ້າຈັດແຈງອາຫານປັດສະຄາສຳລັບທ່ານຢູ່ທີ່ໃດ? ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນກຸງ, ພະອົງຕອບເຂົາ ແລະ ບອກລາວວ່າ, ອາຈານບອກວ່າເວລາຂອງເຮົາໃກ້ເຂົ້າມາແລ້ວ, ພວກສາວົກຂອງເຮົາກັບເຮົາຈະສະຫຼອງປັດສະຄາທີ່ບ້ານຂອງເຈົ້າ. ໃນທີ່ນີ້, ພວກເຮົາສາມາດຮູ້ໄດ້ວ່າພະເຢຊູຊົງປາດຖະໜາທີ່ຈະສະຫຼອງປັດສະຄາ. ຂໍໃຫ້ມາສືບຕໍ່ນຳກັນ. ພວກສາວົກກໍໄດ້ປະຕິບັດຕາມທີ່ພະເຢຊູໄດ້ບອກພວກຕົນ ແລະ ໄດ້ຈັດແຈງອາຫານປັດສະຄາ. ພວກເຮົາສາມາດພົບພະສັນຍາອັນລ້ຳຄ່າທີ່ພວກເຮົາສາມາດຮັບພະໂລຫິດຂອງພະຄຣິດໄດ້. ນັ້ນແມ່ນປັດສະຄາ. ມາສືບຕໍ່ໃນຂໍ້ທີ 26. ຈົ່ງຮັບເອົາກິນເຖີດ. ຂະນະທີ່ພວກເຂົາຍັງກິນຢູ່ນັ້ນ, ພະເຢຊູກໍຈັບເອົາເຂົ້າຈີ່ຂຶ້ນມາ ແລະ ອ້ອນວອນຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ. ພະອົງກ່າວແກ່ພວກເຂົາວ່າ, ຈົ່ງຮັບເອົາກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ແລ້ວພະອົງກໍຈັບເອົາຈອກຂຶ້ນມາຂອບຄຸນພະເຈົ້າ ແລະ ຍື່ນໃຫ້ພວກເຂົາ. ພະອົງກ່າວວ່າ, ພວກທ່ານທຸກຄົນຈົ່ງດື່ມເຖີດ. ພວກເຮົາບໍ່ສາມາດດື່ມຈອກນັ້ນເອງໄດ້. ພະເຢຊູໄດ້ຊົງກ່າວຫຍັງເມື່ອພະອົງຊົງປະທານຈອກທີ່ບັນຈຸເຫຼົ້າອະງຸ່ນແຫ່ງປັດສະຄາ? ນີ້ແຫຼະແມ່ນເລືອດຂອງເຮົາ, ເຊິ່ງຫຼັ່ງໄຫຼອອກສຳລັບຄົນເປັນອັນມາກ, ເພື່ອການບາບຈະໄດ້ຮັບອະໄພ. ພະເຈົ້າປະທັບຕາຄຳໝັ້ນສັນຍາຂອງພະອົງດ້ວຍເລືອດນີ້. ພະເຢຊູໄດ້ຊົງກ່າວວ່າ, ນີ້ແມ່ນເລືອດແຫ່ງຄຳໝັ້ນສັນຍາຂອງເຮົາ, ແລ້ວຊົງປະທານເຫຼົ້າອະງຸ່ນແຫ່ງປັດສະຄາໃຫ້ແກ່ພວກເຮົາ. ພະເຈົ້າໄດ້ຊົງສັນຍາວ່າ ເມື່ອພວກເຮົາປະຕິບັດຕາມພິທີປັດສະຄາ ທີ່ໃຫ້ພວກເຮົາໄດ້ມີເນື້ອກາຍ ແລະ ເລືອດຂອງພະເຢຊູ, ພວກເຮົາຈະໄດ້ຮັບອະໄພບາບທັງໝົດທີ່ສົມຄວນໄດ້ຮັບໂທດປະຫານຊີວິດ. ພວກເຮົາຄວນເຊື່ອໃນເລື່ອງນີ້. ເຖິງຢ່າງໃດກໍຕາມ, ບໍ່ມີຄຣິສຕະຈັກໃດທີ່ປະຕິບັດຕາມປັດສະຄາໃນປັດຈຸບັນນີ້, ເຖິງແມ່ນວ່າພະຄຳພີໄດ້ພິຍານໄວ້ຢ່າງຊັດເຈນແລ້ວກໍຕາມ. ພວກເຮົາມີພະຄຳພີທີ່ແຕກຕ່າງກັນບໍ? ພວກເຮົາມີພະຄຳພີອັນດຽວກັນ. ບໍ່ວ່າຈະເປັນສະບັບພາສາອັງກິດ ຫຼື ຕົ້ນສະບັບ, ທັງໝົດກໍມີເນື້ອໃນອັນດຽວກັນ. ເຖິງແມ່ນວ່າພວກເຮົາມີພະຄຳພີອັນດຽວກັນ, ຄົນທັງຫຼາຍກໍບໍ່ໄດ້ປະຕິບັດຕາມປັດສະຄາໃນປັດຈຸບັນນີ້. ໜ້າແປກປະຫຼາດໃຈບໍ່ແມ່ນບໍ? ພະເຢຊູໄດ້ຊົງສະເດັດມາສູ່ໂລກນີ້ ແລະ ຮັບປະທານອາຫານຄາບສຸດທ້າຍຮ່ວມກັບສາວົກ. ມື້ນັ້ນແມ່ນປັດສະຄາ. ທຸກຄົນຮູ້ຈັກຮູບແຕ້ມທີ່ມີຊື່ສຽງໂດຍລີໂອນາໂດ ດາວິນຊີ. ຮູບແຕ້ມນັ້ນຖືກເອີ້ນວ່າອາຫານຄ່ຳຄາບສຸດທ້າຍ. ຮູບແຕ້ມນັ້ນອະທິບາຍເຖິງສາກປັດສະຄາໃນພະຄຳພີ. ຕາມຕົວໜັງສືແລ້ວ, ມື້ນັ້ນແມ່ນອາຫານຄ່ຳຄາບສຸດທ້າຍສຳລັບພະເຢຊູຢູ່ໃນໂລກນີ້. ພະອົງໄດ້ຊົງປະຕິບັດຕາມປັດສະຄາ ແລະ ຊົງສັນຍາກັບພວກເຮົາວ່າ, ຖ້າທ່ານກິນ ແລະ ດື່ມຈາກຈອກນີ້, ເຮົາຈະໃຫ້ຊີວິດນິລັນແກ່ພວກທ່ານ. ເຂົ້າຈີ່ ແລະ ເຫຼົ້າອະງຸ່ນນີ້ ແມ່ນຄຳໝັ້ນສັນຍາທີ່ພວກທ່ານຈະໄດ້ຮັບການອະໄພບາບ ເພື່ອທີ່ພວກທ່ານຈະສາມາດກັບຄືນສູ່ອານາຈັກສະຫວັນໄດ້. ພະເຢຊູໄດ້ຊົງປາດຖະໜາທີ່ຈະປະທານພະພອນແກ່ພວກເຮົາໂດຍຜ່ານປັດສະຄາ. ພະເຢຊູ ແລະ ສາວົກຂອງພະອົງໄດ້ປະຕິບັດຕາມປັດສະຄາໃນເວລານັ້ນ. ປັດສະຄາໄດ້ຖືກປະຕິບັດຕາມຈົນເຖິງປີ ຄ.ສ. 325. ເຖິງຢ່າງໃດກໍຕາມ, ຄວາມຈິງແຫ່ງປັດສະຄາທີ່ລ້ຳຄ່ານີ້ໄດ້ສູນຫາຍໄປເມື່ອໃດ? ໄດ້ມີກອງປະຊຸມທີ່ຈັດຂຶ້ນໃນເມືອງນີເຄຍ ເຊິ່ງເປັນບ່ອນທີ່ຈັກກະພັດຄອນສະແຕນຕິນແຫ່ງໂລມປົກຄອງຢູ່. ຜູ້ນຳພາຄຣິສຕະຈັກທັງໝົດໄດ້ລວມກັນຢູ່ທີ່ນັ້ນ ແລະ ໄດ້ປຶກສາວິທີທີ່ຈະລຶບລ້າງປັດສະຄາ. ພວກເຂົາໄດ້ພະຍາຍາມໃນເລື່ອງນີ້ໃນປີ ຄ.ສ. 155, ຄ.ສ. 197 ແລະ ຄ.ສ. 325. ພວກເຂົາໄດ້ພະຍາຍາມສາມຄັ້ງ ແລະ ໄດ້ລຶບລ້າງປັດສະຄາສຳເລັດໃນປີ ຄ.ສ. 325. ຄວາມຈິງທີ່ປັດສະຄາໄດ້ຖືກລຶບລ້າງນັ້ນໝາຍຄວາມວ່າຫຍັງ? ໝາຍຄວາມວ່າພະສັນຍາຂອງພະເຈົ້າໄດ້ສູນຫາຍໄປ. ບໍ່ມີໃຜສາມາດມີສິດຮັບການອະໄພບາບໄດ້. ນັ້ນກໍເພາະວ່າບໍ່ມີໃຜມີພະສັນຍາຂອງພະເຈົ້າ. ນັ້ນແມ່ນເຫດຜົນທີ່ພະເຈົ້າຊົງຈຳເປັນຕ້ອງສະເດັດມາເທື່ອທີສອງໃນສະພາບເນື້ອໜັງ ເພື່ອໃຫ້ພວກເຂົາສາມາດຮັບການອະໄພບາບໄດ້ອີກຄັ້ງ. ເນື່ອງຈາກບໍ່ມີໃຜສາມາດສັ່ງສອນ ແລະ ເປີດທາງແກ່ພວກເຂົາໄດ້, ພະເຈົ້າຈຶ່ງຊົງຈຳເປັນຕ້ອງສະເດັດມາ ແລະ ແກ້ໄຂບັນຫານີ້. ຂໍໃຫ້ເຮົາມາເບິ່ງໃນເຮັບເຣີບົດທີ 9. ເຮັບເຣີບົດທີ 9 ຂໍ້ທີ 28. ໃນທຳນອງດຽວກັນນັ້ນ ແລະ ພະຄຣິດໄດ້ຖວາຍພະອົງເອງເປັນເຄື່ອງບູຊາເທື່ອດຽວ ເພື່ອຍົກການບາບຂອງຄົນຈຳນວນຫຼວງຫຼາຍ. ພະອົງຈະມາປາກົດເທື່ອທີສອງ ບໍ່ແມ່ນເພື່ອຈັດການກັບບາບ, ແຕ່ເພື່ອໂຜດຊ່ວຍເອົາບັນດາຜູ້ທີ່ຄອງຄອຍຖ້າພະອົງໃຫ້ພົ້ນ. ມີເຫດຜົນທີ່ພະຄຣິດຊົງສະເດັດມາເທື່ອທີສອງ. ໄດ້ມີບັນທຶກໄວ້ວ່າ ພະອົງຈະຊົງມາປາກົດເທື່ອທີສອງ ເພື່ອນຳເອົາຄວາມພົ້ນມາໃຫ້ຜູ້ທີ່ກຳລັງຄອງຄອຍຖ້າພະອົງ. ໝາຍຄວາມວ່າພະເຈົ້າຈະຊົງສະເດັດມາ ແລະ ຟື້ນຟູຄວາມຈິງແຫ່ງປັດສະຄາທີ່ໄດ້ຖືກລຶບລ້າງໄປໃນປີ ຄ.ສ. 325. ບໍ່ມີໃຜສາມາດຟື້ນຟູປັດສະຄາໄດ້ນອກຈາກພະເຈົ້າເທົ່ານັ້ນ. ຕໍ່ໄປຂໍໃຫ້ເຮົາມາຊອກຫາຄຳທຳນວາຍກ່ຽວກັບພະເຈົ້າຜູ້ຊົງສະເດັດມາສູ່ໂລກນີ້ ແລະ ຊົງສັ່ງສອນຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່ແກ່ພວກເຮົາ. ຂໍໃຫ້ມາເບິ່ງໃນມີກາບົດທີ 4 ຂໍ້ທີ 1. 미가서 4장 1절의 말씀 보시면 ໃນຍຸກຈະມາເຖິງ, ພູໜ່ວຍທີ່ພະວິຫານຕັ້ງຢູ່ອາໄສຈະສູງກວ່າພູໜ່ວຍໃດໆທີ່ຕັ້ງຢູ່ທີ່ນັ້ນ, ພູໜ່ວຍນັ້ນຈະຢູ່ສູງກວ່າບັນດາເນີນພູທັງປວງ, ຫຼາຍໆຊົນຊາດຈະຫຼັ່ງໄຫຼມາຍັງພູໜ່ວຍນີ້. ໃຫ້ໝູ່ເຮົາຂຶ້ນໄປທີ່ເນີນພູພະຜູ້ເປັນເຈົ້າສາປະຊາຊົນຂອງເຂົາເວົ້າຈາ, ຍັງວິຫານພະເຈົ້າແຫ່ງຊາດອິດສະຣາເອນນັ້ນ, ເພາະພະອົງຄືພະເຈົ້າຈະຫຍັງ? ພະເຈົ້າຈະຊົງສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ. 그 도로, 그 진리로 우리에게 어떻게 한다고요? 가르침을 주실 것이다고 했습니다. ພະຄຣິດອັນສັງຫົງໄດ້ຊົງສະເດັດມາສູ່ໂລກນີ້ ແລະ ໄດ້ຊົງເປີດທາງແກ່ທຸກຊົນຊາດ ໃຫ້ປະຕິບັດຕາມປັດສະຄາແຫ່ງຄຳໝັ້ນສັນຍາໃໝ່ ທີ່ໄດ້ຖືກລຶບລ້າງໄປໃນປີ ຄ.ສ. 325. ໝູ່ເຮົາຈະຍ່າງຕາມທາງທີ່ພະອົງໄດ້ເລືອກໄວ້. ຄຳສັ່ງສອນຂອງພະຜູ້ເປັນເຈົ້າມາແຕ່ກຸງເຢຣູຊາເລັມ ຈາກພູຊີໂອນທີ່ຊົງກ່າວຕໍ່ປະຊາຊົນຂອງພະເຈົ້າ. ຄຳທຳນວາຍດຽວກັນໄດ້ຖືກບັນທຶກໄວ້ໃນເອຊາຍາບົດທີ 25. ຂໍໃຫ້ເຮົາໄປເບິ່ງໃນເອຊາຍາບົດທີ 25 ຂໍ້ທີ 6. ທີ່ເທິງພູຊີໂອນບ່ອນນີ້, ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ ຈະຕຽມງານກິນລ້ຽງໃຫຍ່ສຳລັບຊົນຊາດທັງໝົດໃນໂລກ, ຄືການກິນລ້ຽງໃຫຍ່ທີ່ມີອາຫານບໍລິບູນທີ່ສຸດ ແລະ ມີເຫຼົ້າອະງຸ່ນທີ່ດີເລີດ. 골수가 가득한 기름진 것과 오래 저장하였던 ມີບັນທຶກໄວ້ວ່າເຫຼົ້າອະງຸ່ນທີ່ດີເລີດ. ຂໍໃຫ້ເຮົາມາຊອກຫາເຫດຜົນທີ່ພະເຈົ້າຈະຊົງຕຽມງານກິນລ້ຽງທີ່ມີເຫຼົ້າອະງຸ່ນທີ່ດີເລີດນຳກັນ. ມາເບິ່ງໃນຂໍ້ທີ 7. ໃນງານກິນລ້ຽງນີ້, ພະອົງຈະຍົກຍ້າຍຄວາມທຸກໂສກ ເຊິ່ງເປັນດັ່ງເມກປົກຄຸມເທິງຊາດທັງໝົດນັ້ນໃຫ້ໜີໄປໃນທັນທີ. ພະເຈົ້າແຫ່ງຈັກກະວານຈະທຳລາຍຫຍັງ? ຄວາມຕາຍຕະຫຼອດໄປ. ໃນທີ່ນີ້ໄດ້ສະແດງໃຫ້ເຫັນເຫຼົ້າອະງຸ່ນທີ່ທຳລາຍຄວາມຕາຍຕະຫຼອດໄປ. ໃນພະຄຳພີທັງ 66 ເຫຼັ້ມ, ເຫຼົ້າອະງຸ່ນດຽວທີ່ທຳລາຍຄວາມຕາຍຕະຫຼອດໄປ ແມ່ນເຫຼົ້າອະງຸ່ນແຫ່ງປັດສະຄາ ທີ່ໝາຍເຖິງເລືອດຂອງພະເຢຊູ. ຖ້າຢ່າງນັ້ນ, ເຫຼົ້າອະງຸ່ນແຫ່ງປັດສະຄາໄດ້ທຳລາຍຄວາມຕາຍຕະຫຼອດໄປແນວໃດ? ພະເຢຊູໄດ້ຊົງກ່າວກ່ຽວກັບເລື່ອງນີ້ຢ່າງຊັດເຈນໃນໂຢຮັນບົດທີ 6 ຂໍ້ທີ 54. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຫຍັງ? ຊີວິດອັນຕະຫຼອດໄປເປັນນິດ. ພວກເຮົາຜູ້ທີ່ເປັນຄົນບາບບໍ່ສາມາດມີຊີວິດນິລັນໄດ້. ພວກເຮົາສາມາດມີຊີວິດນິລັນໄດ້ພຽງແຕ່ເມື່ອຄວາມບາບຂອງພວກເຮົາໄດ້ຮັບອະໄພຢ່າງສົມບູນເທົ່ານັ້ນ. ເມື່ອພະເຢຊູຊົງປະທານເຂົ້າຈີ່ ແລະ ເຫຼົ້າອະງຸ່ນແຫ່ງປັດສະຄາແກ່ພວກເຮົາ, ພະອົງໄດ້ຊົງກ່າວວ່າ, ນີ້ແມ່ນເນື້ອກາຍຂອງເຮົາ, ນີ້ແມ່ນເລືອດຂອງເຮົາ. ຈົ່ງກິນ ແລະ ດື່ມ. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຊີວິດອັນຕະຫຼອດໄປເປັນນິດ, ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ພະອົງໄດ້ຊົງສັນຍາເຊັ່ນນັ້ນ. ບັນດາທ່ານ, ພວກເຮົາແມ່ນທູດສະຫວັນໃນສະຫວັນ. ເຖິງຢ່າງໃດກໍຕາມ, ພວກເຮົາໄດ້ຖືກຂັບໄລ່ອອກຈາກສະຫວັນມາສູ່ໂລກນີ້ ເພາະໄດ້ເຮັດບາບ. ຄວາມບາບຂອງພວກເຮົາແມ່ນຮ້າຍແຮງຫຼາຍ, ເຊິ່ງສົມຄວນໄດ້ຮັບໂທດປະຫານຊີວິດ, ເປັນບາບທີ່ບໍ່ສາມາດຮັບອະໄພໄດ້. ແມ່ນແຕ່ໃນໂລກນີ້ ມີການລົງໂທດໃດທີ່ຮ້າຍແຮງກວ່າໂທດປະຫານຊີວິດບໍ່? ໂທດປະຫານຊີວິດຖືກມອບໃຫ້ແກ່ຜູ້ທີ່ເຮັດບາບທີ່ບໍ່ສາມາດຮັບອະໄພໄດ້. ເມື່ອພວກເຮົາດຳເນີນຊີວິດຢູ່ໃນໂລກນີ້ໂດຍບໍ່ໄດ້ເຂົ້າໃຈກ່ຽວກັບຕົວຕົນຂອງພວກເຮົາ, ພວກເຮົາກໍຈະກາຍເປັນຄົນຈອງຫອງຕໍ່ໜ້າພະເຈົ້າ. 겸손하지 못하다가 보니까 전부 나올 수 있는 어떤 내용들입니다. ປັດສະຄາແຫ່ງຄຳໝັ້ນສັນຍາໃໝ່ທີ່ທຳລາຍຄວາມຕາຍຕະຫຼອດໄປ. ເຫຼົ້າອະງຸ່ນແຫ່ງຄວາມຈິງຂອງຊີວິດ. ພະເຈົ້າໄດ້ຊົງກ່າວວ່າ ພະອົງຈະຊົງຕຽມງານກິນລ້ຽງໃຫຍ່ດ້ວຍສິ່ງເຫຼົ່ານີ້ ແລະ ມື້ເຫຼົ່ານີ້ຈະມາເຖິງຢ່າງແນ່ນອນ. ຂໍໃຫ້ເຮົາມາເບິ່ງໃນບົດທີ 25 ຂໍ້ທີ 8. ພະເຈົ້າແຫ່ງຈັກກະວານຈະທຳລາຍຄວາມຕາຍຕະຫຼອດໄປ. ພະອົງຈະເຊັດນ້ຳຕາໃຫ້ໝົດທຸກຄົນ ແລະ ກຳຈັດຄວາມອັບອາຍທີ່ປະຊາຊົນຂອງພະອົງໄດ້ຮັບຢູ່ທົ່ວໂລກ. ພະຜູ້ເປັນເຈົ້າເອງໄດ້ກ່າວດັ່ງນີ້ ແລະ ເມື່ອເຫດການນັ້ນເກີດຂຶ້ນ, ທຸກຄົນກໍຈະເວົ້າວ່າພະອົງເປັນໃຜ? ພະເຈົ້າຂອງຂ້າພະອົງທັງຫຼາຍ. ພະຄຳພີກ່າວວ່າ ພະຄຣິດຈະຊົງປາກົດເທື່ອທີສອງ ເພື່ອນຳພາພວກເຮົາໄປສູ່ຄວາມພົ້ນ. ໂດຍຊົງກ່າວວ່າ ເທື່ອທີສອງນັ້ນໝາຍຄວາມວ່າ ພະອົງຈະຊົງສະເດັດມາໃນສະພາບເນື້ອໜັງ, ບໍ່ແມ່ນໃນສະພາບພະວິນຍານ. 육체를 그와 같이 두 번 입겠다는 의미가 되는 것이죠. ນັ້ນກໍເພາະວ່າພະຄຣິດຊົງຢູ່ກັບພວກເຮົາຕະຫຼອດເວລາໃນສະພາບພະວິນຍານ. ໄດ້ມີບັນທຶກໄວ້ວ່າ ຝ່າຍເຮົາຈະຢູ່ກັບທ່ານທັງຫຼາຍທຸກໆມື້ເຖິງສິ້ນຍຸກນີ້. ພວກເຮົາບໍ່ຈຳເປັນເວົ້າວ່າພະເຈົ້າຊົງສະເດັດມາເທື່ອທຳອິດ ຫຼື ເທື່ອທີສອງ ເມື່ອພະອົງຊົງຢູ່ໃນສະພາບພະວິນຍານ. ພະເຈົ້າຊົງຢູ່ໃນສະພາບພະວິນຍານ ແລະ ຊົງກາຍເປັນມະນຸດໃນເທື່ອທຳອິດ ເມື່ອພະອົງຊົງປະສູດໃນເບັດເລເຮັມ. ແລະ ມີບັນທຶກໄວ້ໃນເຮັບເຣີບົດທີ 9 ວ່າ ພະອົງຈະຊົງກາຍເປັນມະນຸດອີກຄັ້ງເພື່ອຄວາມພົ້ນຂອງພວກເຮົາ. ມີບັນທຶກໄວ້ວ່າ ພະອົງຈະຊົງມາປາກົດເທື່ອທີສອງ ເພື່ອນຳເອົາຄວາມພົ້ນມາໃຫ້ຜູ້ທີ່ກຳລັງຄອງຄອຍຖ້າພະອົງ. ເມື່ອພະເຈົ້າຊົງສະເດັດມາເທື່ອທີສອງ, ທ່ານສາມາດຮູ້ຈັກພະອົງໄດ້ບໍ່? ມື້ນີ້ຫຼາຍຄົນກຳລັງອ້າງວ່າເປັນພະຄຣິດທີ່ສະເດັດມາເທື່ອທີສອງ. ພວກເຮົາຈະສາມາດຮູ້ຈັກພະຄຣິດອົງແທ້ຈິງທີ່ສະເດັດມາເທື່ອທີສອງໄດ້ແນວໃດ? ພວກເຮົາສາມາດພົບຄຳຕອບໄດ້ຈາກພະຄຳພີ. ພວກເຮົາຈຳເປັນຕ້ອງສຶກສາຄຳທຳນາຍໃນພະຄຳພີ. ເມື່ອພວກທ່ານສຶກສາຄຳທຳນາຍໃນພະຄຳພີ, ປັດສະຄາໄດ້ຖືກລຶບລ້າງໄປຕັ້ງແຕ່ ຄ.ສ. 325 ໄດ້ຖືກຟື້ນຟູຫຼັງຈາກຜ່ານໄປ 1600 ປີ. ນັ້ນແມ່ນເຫຼົ້າອະງຸ່ນທີ່ດີເລີດຢ່າງແທ້ຈິງ. ດັ່ງນັ້ນໃນມື້ນັ້ນ ຄົນທັງຫຼາຍຈະເວົ້າວ່າຫຍັງ? ເມື່ອເຫດການນັ້ນເກີດຂຶ້ນ, ທຸກຄົນກໍຈະເວົ້າວ່າ ພະອົງເປັນພະເຈົ້າຂອງຂ້າພະອົງທັງຫຼາຍ. ພວກຂ້າພະອົງເຊື່ອ ແລະ ໄວ້ວາງໃຈໃນພະອົງ, ສະນັ້ນພະອົງຈຶ່ງຊ່ວຍກູ້ເອົາຂ້າພະອົງທັງຫຼາຍໄວ້. ພະເຈົ້າແມ່ນພະຜູ້ເປັນເຈົ້າ. ຂ້າພະອົງທັງຫຼາຍເຊື່ອ ແລະ ໄວ້ວາງໃຈໃນພະອົງ. ດຽວນີ້ພວກຂ້າພະອົງຊົມຊື່ນຍິນດີ ແລະ ມີຄວາມສຸກຫຼາຍ, ເພາະພະອົງໄດ້ຊ່ວຍຊູພວກຂ້າພະອົງໄວ້. ບັນດາທ່ານ, ພະເຈົ້າໄດ້ຊົງສ້າງຕັ້ງປັດສະຄາຂຶ້ນ ເພື່ອໃຫ້ພວກເຮົາໄດ້ຮັບການອະໄພບາບ. ມື້ນີ້ພວກເຮົາຄວນເຂົ້າອານາຈັກສະຫວັນດ້ວຍການເຊື່ອຟັງຄຳທຳນາຍເຫຼົ່ານີ້ໃນພະຄຳພີ. 영원한 그 천국까지 나아갈 수 있는 우리가 돼야죠. ພວກເຮົາຈະສາມາດເຂົ້າອານາຈັກສະຫວັນໄດ້ດ້ວຍຄວາມສາມາດ, ສະຕິປັນຍາ, ອຳນາດ, ວັດຖຸ ຫຼື ຄວາມຮູ້ຂອງພວກເຮົາເອງບໍ່? ບໍ່ມີໃຜສາມາດເຂົ້າໄດ້. 천국 들어갈 수 있을까요? 그 누구도 불가능입니다. 오직 ພຽງແຕ່ພະເຈົ້າເທົ່ານັ້ນສາມາດໃຫ້ອະໄພການບາບແກ່ພວກເຮົາ. ມື້ນີ້ ຂໍໃຫ້ພວກເຮົາຖວາຍຄວາມຂອບພະຄຸນ ແລະ ພະກຽດແດ່ພະຄຣິດອັນສັງຫົງ ທີ່ຊົງປະທານການອະໄພບາບໃຫ້ແກ່ພວກເຮົາ ໂດຍຜ່ານຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່. 안사홍님께 다시 한번 감사와 영광을 돌리면서 또 우리 ຂໍໃຫ້ພວກເຮົາຖວາຍພະກຽດອັນຊົ່ວນິລັນແດ່ພະມານດາແຫ່ງສະຫວັນຂອງພວກເຮົາ. 모든 가족들이 다 되시길 바라겠습니다. ຍັງມີຫຼາຍຄົນອ້ອມຮອບພວກເຮົາທີ່ບໍ່ຮູ້ກ່ຽວກັບຄວາມຈິງຂອງປັດສະຄາແຫ່ງຄຳໝັ້ນສັນຍາໃໝ່. 사람들에게도 유월절을 ຂໍໃຫ້ພວກເຂົາສົ່ງຕໍ່ຂ່າວແຫ່ງປັດສະຄາ ແລະ ສັ່ງສອນພະຄຳພີໃຫ້ແກ່ພວກເຂົາໂດຍກ່າວວ່າ, ຂໍຈົ່ງຮັບຄວາມພົ້ນໃນຄວາມຈິງທີ່ພະເຈົ້າຊົງພໍໃຈ ແລະ ໄປສະຫວັນນຳກັນ. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.